ຮາໂລ ສະບາຍດີໝູ່ຄູ່ໝົດທຸກຄົນ. ມື້ນີ້ຢູ່ກັບຊ່ອງຈັນເນາະ. ມື້ນີ້ຈະມາເບິ່ງຖ່າຍຄລິບໃຫ້ນ້ອງ ຄືເພິ່ນຈະມາຣີວິວການຕຳບັກຫຸ່ງປະທະສາວພອນເນາະ. ຖ້າເພິ່ນວ່າຮອດ 100 ໄລ້ ເພິ່ນຊິມາສອນຕຳບັກຫຸ່ງ ໂອເຄ ເທື່ອທີສອງເນາະ. ຢອກໆ ມີດບາດມືແລ້ວບາດນີ້. ເພິ່ນກໍໃສ່ໝາກຫຸ່ງອີ່ຫຍັງກ່ອນ ເຄື່ອງເພິ່ນໃສ່ຄົບໝົດແລ້ວ ກໍໃສ່ປາແດກຕາມຫຼັງເນາະ. ຕຳໝາກຫຸ່ງຍົວໆ ຕອນສວຍໆ ໃຜເຫັນກໍນ້ຳລາຍແຕກເນາະ. ຕອນນີ້ຕຳໝາກຫຸ່ງແຊບໆ ນົວໆ ສີໜ້າເພິ່ນຈິງຈັງຂະໜາດໃນການຕຳໝາກຫຸ່ງ. ຕຳໄປຍົວໄປ ເອີ ແຊບໆ ເພິ່ນວ່າເດ້. ໃສ່ປາແດກດິບ ຕາແຊບ ນ້ຳລາຍແຕກເນາະ ເປັນຕາແຊບແທ້ວ່າ. ຜູ້ຖ່າຍຄລິບກໍນ້ຳລາຍແຕກລະ ຕຳແລ້ວໄວໆນະກົວ. ຈັ່ງໃດ ເພິ່ນໃຫ້ຊີມບໍ່ບາດນີ້? ສາວແປ້ງເພິ່ນຊີມຈັ່ງໃດ? ໂອ້ ເຊັກຊີ ຖ້າຊີມແມ່ນບໍ່? ໂອ້ ເພິ່ນວ່າຈັ່ງໃດ? ສຸດຍອດນະ. ເອົາຫຍັງອີກ? ໃຫ້ຜູ້ຕຳຊີມບາດນີ້. ຜູ້ຕຳວ່າຈັ່ງໃດ? ຜູ້ຕຳວ່າຈັ່ງໃດ? ຜູ້ຂ້ານີ້ຢາກຊີມຢູ່ແຕ່ຄາມືຄາ ຄາຖືໂທລະສັບ. ຈັ່ງໃດ ເພິ່ນໃສ່ໝາກນາວອີກເນາະ ໝາກນາວອີກ ຈຶ່ງແບບແຊບໆ ສົ້ມໆ ແຊບໆ ເພິ່ນວ່າເດ້. ເອີ ສາວກະເສດຄືກັນເດີນີ້ເດີ ສາວກະເສດ ຮຽນຢູ່ມະຫາໄລສະຫວັນນະເຂດເດີ. ເພິ່ນວ່າໂສດ ໂສດ ເພິ່ນໂສດຢູ່ ຕິດຕໍ່ໄດ້ຫຼັງໄມເພິ່ນວ່າ ອິນບັອກ ຖ່າຍແບບໄດ້ຢູ່. ແບບຫຍັງ? ແບບກັບຄວາຍ. ໂອ້ຍ ໝາກກະທິນເນາະ. ເອົ້າ ຂາໂຮຍ ບໍ່ຄືສາວພອນເນາະ. ໂອ້ຍ ຂາຕ່ຳເນາະ ບໍ່ຫ່ອນແອວຄືສາວພອນເລີຍເວີຍ. ມັນຫ່ອນແອວຄືສາວພອນນີ້ຊິງາມກວ່ານີ້. ນີ້ ແຄບໝູ ແຄບໝູ. ເອົາ ເພິ່ນວ່າແລ້ວລະ ຕັກມາ. ໂອ້ຍ ມາເປັນຕາແຊບແທ້ເດ້ ຕຳໝາກຫຸ່ງນີ້ເນາະ. ໂອ້ ຍອດ ໂອ້ ນ້ຳລາຍແຕກເລີຍ. ທ່ານຜູ້ຊົມທີ່ຮັບຊົມຢູ່ ຄັນອື່ນນ້ຳລາຍກໍລຸກມາເນາະ ລຸກມາ ລຸກມາຫາກິນຕຳເນາະ. ຂ້າພະເຈົ້ານີ້ບໍ່ໄຫວແລ້ວ ຊິປິດວິດີໂອນີ້ແລ້ວກໍໄປກິນຕຳບັກຫຸ່ງເນາະ. ຂອບໃຈທີ່ຮັບຊົມຈົນຈົບເນາະ. ຝາກກົດໄລ້ກົດແຊເປັນກຳລັງໃຈໃຫ້ເດີ.